ມື້ນີ້ແມ່ນມື້ເຮັດບຸນແລ້ວບັດນີ້ ເຮັດບຸນແຈກສັງຄະທານອາຫານ ທຸກສິ່ງທຸກຢ່າງນີ້ແຫຼະ ມາອຸທິດບຸນກຸສົນຫາຊີວິດຫາຜູ້ຕາຍ ວ່າຊີ້ຊະເນາະ ຕາມຄວາມເຊື່ອປະເພນີບ້ານເຮົາ ເອົາໄວ້ເປັນທີ່ລະລຶກໃຫ້ເບິ່ງ. ໂອເຄ. ກຽມກັນຊິເອົາລູກໄປລອຍນ້ຳພຸ້ນແຫຼະນີ້ນະ. ນີ້ວັນທີ 5 ເດືອນ 9 2019. ນີ້ມີວ່າຍາພໍ່ໄປພາໄປເຮັດຢູ່ກະທາວັດບ້ານເຮົານີ້ແຫຼະ ກະທາວັດກາງນີ້ເດ້ ນີ້ເດ້. ໃຫ້ຫຼານໄປໜ້າເພິ່ນໄປເບິ່ງໄປກິນ. ໂອເຄ. ນີ້ເດ້ ກໍເບິ່ງເອົານະ ອອກໜຶ່ງ. ໄປໄກແທ້ວ່າ ກາງຂອງພຸ້ນ ເຫັນຂີ້ມິມຢູ່ພຸ້ນ ຂີ້ມິມພຸ້ນ. ແລ້ວໄປຖິ້ມຢູ່ພຸ້ນນະ ພຸ້ນແຫຼະ ກະດູກກໍໄດ້ ປ່ອຍລົງນ້ຳໄປແລ້ວ ໄປທາງນັ້ນນະ. ອັນນີ້ແມ່ນດິນນ້ຳລົມໄຟ ຊື່ໆ ບໍ່ມີຫຍັງຫຼາຍ. ກໍແລ້ວ ໄປສາບສູນ ສູ່ພົບໃໝ່ແລ້ວບັດນີ້. ຕາມຄຳສອນຂອງພະພຸດທະເຈົ້ານັ້ນແມ່ນໄດ້ແລ້ວ ອະນາຄາມີນີ້ນະ ເປັນອະລິຍະບຸກຄົນຂັ້ນທີສາມ ລອງອໍລະຫັນພຸ້ນນີ້ນະ ເກີດຢູ່ສຸດທາວາດພຸ້ນນະ ຊັ້ນສຸດທາວາດ 500 ຫາ 20,000 ກັບ ຈະໄດ້ນິບພານ ຕາມຄຳສອນຂອງພະພຸດທະເຈົ້ານະ. ເອົາ ລາຍລະອຽດກໍຊິແມ່ນມີແຕ່ເທົ່ານີ້ແຫຼະ. ແຕກ.